ກາບສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງປ້ອງປາຍເບິດສູ່ຜູ້ສູ່ຄົນເນາະ. ມື້ນີ້ມາພົບກັບບ່າວລຸຍຄົນເກົ່າຄົນເດີມອີກແລ້ວພີ່ນ້ອງເອີຍ. ຈັ່ງໃດກໍຂໍຝາກຄວາມຮັກ ແລະ ຄວາມຄິດຮອດໄປຫາພີ່ໆນ້ອງໆ FC ທີ່ທາງຝັ່ງໄທນຳເດີເນາະ. ຖ້າຫາກພໍ່ແມ່ພີ່ນ້ອງທ່ານໃດເຂົ້າມາແລ້ວກະຢ່າລືມກົດໄລ ກົດແຊ ກົດຕິດຕາມ ເພື່ອເປັນກຳລັງໃຈໃຫ້ທາງຊ່ອງຂອງບ່າວລຸຍໄດ້ມີກຳລັງໃຈໃນການນຳສະເໜີເລື່ອງລາວດີໆຂອງເມືອງລາວ ເມືອງໄທ ມາໃຫ້ພໍ່ແມ່ພີ່ນ້ອງໄດ້ເບິ່ງໄດ້ຊົມຢ່າງເປັນປົກກະຕິແຫຼະເນາະທຸກຄົນ. ສຳລັບເລື່ອງລາວດີໆໃນມື້ນີ້ເນາະ ບ່າວລຸຍຈະພາພໍ່ແມ່ພີ່ນ້ອງໄປເບິ່ງໄປຊົມຄວາມຮູ້ສຶກຂອງໜຸ່ມລາວ ທີ່ເພິ່ນໄດ້ຕົກໃຈຕົກຕະລຶງກັບຖະໜົນຫົນທາງຢູ່ໃນປະເທດໄທ ເຊິ່ງວ່າເປັນຖະໜົນເຂົ້າໄປໃນເຂດຊົນນະບົດ ໃນປ່າໃນດົງພຸ້ນແຫຼະທຸກຄົນ. ແຕ່ວ່າຖະໜົນຫົນທາງດັ່ງກ່າວກໍຍັງເປັນຖະໜົນລາດຢາງທີ່ວ່າສວຍງາມ ລວມທັງເປັນຖະໜົນຄອນກຣີດອີກທຸກຄົນ ແລ້ວກໍເປັນຖະໜົນທີ່ວ່າໄດ້ມາດຕະຖານ ເປັນຖະໜົນທີ່ວ່າເພິ່ນມີການຕິດລະບົບຄວາມປອດໄພທີ່ກ່ຽວຂ້ອງກັບກົດຈະລາຈອນນັ້ນເອງເນາະ. ດຽວເຮົາຈະໄປເບິ່ງໄປຊົມບັນຍາກາດຖະໜົນຫົນທາງຢູ່ໃນເຂດປ່າເລິກດັ່ງກ່າວ ວ່າຈະເປັນຖະໜົນແນວໃດ ແລ້ວກະຄວາມຕື່ນເຕັ້ນຂອງໜຸ່ມລາວທີ່ເຫັນຖະໜົນດັ່ງກ່າວວ່າ ເຂົາເຈົ້າຈະມີຄວາມຮູ້ສຶກແນວໃດທຸກຄົນ. ດຽວເຮົາຈະໄດ້ໄປເບິ່ງໄປຊົມຢູ່ໃນຄລິບວິດີໂອນີ້ເນາະ. ກ່ອນອື່ນບ່າວລຸຍກໍຕ້ອງຂໍຂອບໃຈ ແລ້ວກໍຕ້ອງຂໍອະນຸຍາດເດີ ເລື່ອງລາວດີໆເນາະ ຈາກບ່າວໂບໂຊລາສຽງແຄນລາວທຸກຄົນ ທີ່ເພິ່ນໄດ້ນຳສະເໜີເລື່ອງລາວດີໆນີ້ມາໃຫ້ເຮົາໄດ້ເບິ່ງໄດ້ຊົມຢູ່ໃນຄລິບວິດີໂອນີ້ເນາະ. ຖ້າທ່ານໃດເຂົ້າມາກໍຢ່າລືມເຂົ້າເປັນກຳລັງໃຈທາງຊ່ອງຂອງບ່າວໂບໂຊລານຳເດີເນາະ. ເອົາ ທຸກຄົນ ເຮົາໄປເບິ່ງໄປຊົມພ້ອມໆກັນເລີຍເນາະ ແລ້ວເຮົາຈັ່ງມາລົມກັນຫຼັງຈາກທີ່ຮັບຊົມວິດີໂອຈົບໄປເນາະທຸກຄົນ. ໄປເລີຍ. ປະຊາຊົນບ້ານເພິ່ນເນາະ ທຸກຄົນເນາະ. ປະໂຫ ຖະໜົນຢູ່ປະເທດໄທເນາະ. ຢືນຢ້ານເພິ່ນບໍ່ເຊື່ອ. ຈັ່ງໃດ? ເຈົ້າຕ້ອງນັ່ງຢ້ານ. ນັ່ງຢ້ານ. ໂອ້ ນັ່ງຢ້ານ. ໂອ້ ຖະໜົນຢູ່ໃນຊົນນະບົດ ຢູ່ໃນປ່າໃນເຂົາ ຖືວ່າເປັນຈັ່ງໃດ ຄືວ່າງາມແທ້ເນາະທຸກຄົນ. ແຍກນີ້ອະລັງການເລີຍ. ນີ້ຫຍັງ? ກ້ອງວົງຈອນປິດບໍ່? ໂອ້ ມີຮອດກ້ອງວົງຈອນປິດທຸກຄົນເນາະ. ມີກ້ອງວົງຈອນປິດ. ຢູ່ໃນເຂດຊົນນະບົດ ປານນີ້ຍັງມີຮອດກ້ອງວົງຈອນປິດທຸກຄົນ. ໄປໆໆ ອັນຕະລາຍ ອັນຕະລາຍ ວ່າຈະໄປໆ. ໄປໆໆ. ໂອ້ ແມ່ນທຸກຄົນ ຖະໜົນຢູ່ໃນເຂດຊົນນະບົດສຸດເລີຍນີ້ເນາະ. ໂອ້ ສວຍງາມຂະໜາດທຸກຄົນເລີຍແມ່. ໂອ້ ຖະໜົນລາດຢາງນີ້ເນາະ. ແມ່ນທຸກຄົນ ແຮ່ງເຂົ້າປ່າເລິກ ຍັງມີຖະໜົນລາດຢາງແບບນີ້ທຸກຄົນ. ແມ່ນທາງໄປໃສແຮ່ງຮ້າຍແທ້ເນາະ. ຝົນຕົກກໍຊະລ້າງອອກໄປເລີຍບາດນີ້. ເອົາແລ້ວໃໝ່ໆ ກໍຕົກ. ໂອ້ ມາໃໝ່ເດ້. ກໍມາໃໝ່ ແຕ່ວ່າມັນພໍຍາມໜ້າຝົນແລ້ວອາດຈະ ຢູ່ໃນປ່າເລິກ ປ່າເລິກປານນີ້ຍັງເປັນຖະໜົນລາດຢາງ ຖະໜົນຄອນກຣີດອີກທຸກຄົນ. ຫຼາຍແດ່ໃບໄມ້ເນາະ. ໂອ້ຍ ບໍ່ແຈັບ ເພິ່ນມາສຸດຢູ່ພີ້ ບໍ່ແຈັບ. ຢູ່ໃນຮົ້ວໃນສວນ ຢູ່ໃນດົງໃນປ່າແທ້ໆ ອັນນີ້ເນາະ. ແທ້ ເບິ່ງໄວ້ທຸກຄົນເນາະ. ຂີ້ລິ້ວຫໍ່ທອງ ຜ້າຂີ້ລິ້ວຫໍ່ທອງ ພີ່ນ້ອງເອີຍນະ. ໂອ້ ເຮັດແລ້ວ ໃໝ່ໆ ບ່າວລຸຍອຶ້ງເລີຍເນາະ ຖະໜົນໃນປະເທດໄທນີ້ເນາະ. ຄືຈັ່ງວ່າຜ້າຂີ້ລິ້ວຫໍ່ທອງ. ແມ່ນເພິ່ນພັດທະນາເຂົ້າໄປທຸກຈຸດທຸກແຈແທ້ໆເນາະ. ປຽບເປີຍນີ້ກໍໃກ້ຄຽງ. ຖະໜົນດິນແດງນີ້ຊິບໍ່ໃຫ້ເຫຼືອໝີແທ້ບໍ່ ອັນນີ້ເນາະ. ຍັງໃໝ່ຍັງງາມຂະໜາດທຸກຄົນ ພຽງແຕ່ ບ່າວແຈັບ ບ່າວແຈັບ ບ່າວແຈັບ. ເຈົ້າເບິ່ງນີ້ແມ່ນຫຍັງນີ້ ບ່າວແຈັບ ເຈົ້າເບິ່ງນີ້ແມ່ນຫຍັງນີ້. ເບິ່ງໄວ້ທຸກຄົນເນາະ. ທາງ ທາງ ຖະໜົນ ຖະໜົນ ທາງ. ຄືສຽງຫຼໍ່ແທ້ມື້ນີ້. ໂອ້ຍ ມື້ນີ້ມາຕ່າງຈັງຫວັດເດ້ພີ່ນ້ອງເອີຍ. ມາຕ່າງຈັງຫວັດ. ໂອ້ ເຈົ້າເບິ່ງນີ້ແມ່ນທາງເຂົ້າປ່າ ເອີ້ນວ່າທາງເຂົ້າປ່າໄດ້ບໍ່? ມັນເກີນຄຳວ່າເອີ້ນວ່າທາງເຂົ້າປ່າ ເພາະມີແຕ່ດົງ ມີແຕ່ປ່າ ມີແຕ່ສຽງນົກສຽງໜູພີ່ນ້ອງ. ຈັກແມ່ນຢູ່ໃສ ບ່າວໂບພາຢູ່ໃສ. ພີ່ນ້ອງເອີຍນະ ຕອນນີ້ບ່າວໂບຢູ່ທີ່ຈັງຫວັດຍະໂສທອນເນາະ ພີ່ນ້ອງເນາະ. ຖະໜົນເນີ້ຍເປັນທາງຫຼວງ. ບ່າວໂບກັບບ່າວແຈັບງົງເລີຍທຸກຄົນເນາະ. ມຸ່ງໜ້າໄປບ້ານຊຽງເພັງເດ້ພີ່ນ້ອງເອີຍນະ. ໄປປ່າຕິ້ວ. ບ້ານຊຽງເພັງ ຈັງຫວັດຍະໂສທອນ. ແມ່ນ. ທາງເຂົ້າໝູ່ບ້ານບໍ່ນີ້ເນາະ. ທາງໄປປ່າໄດ້ບໍ່? ເປັນຫຍັງຄືສວຍງາມປານນີ້ທຸກຄົນເນາະ. ທາງເຂົ້າດົງ. ທາງເຂົ້າດົງ. ເພິ່ນແຕ້ມລວດລາຍສີສັນສວຍງາມຂະໜາດທຸກຄົນ. ຖະໜົນໃນປະເທດໄທເນາະ. ຈະເຮັດລວດລາຍອີ່ຫຍັງເນາະ. ຂ້ອຍຖາມເຈົ້າແດ່ ເຈົ້າຢາກໄດ້ແບບນີ້ບໍ່? ໂອ້ ຄັນແບບຂໍເພິ່ນໄດ້ນີ້ ວ່າຊິມ່ວນໄດ້ຄືເສືອນີ້ ຂໍຢືມໜ້ອຍວ່າ ໃສ່. ຢາກໄດ້ເຮັດຈັ່ງໃດ? ໄປນອນເລີຍ. ເອີ ເຫຼືອເກີນເນາະ. ເຈົ້າຖ້າຂ້ອຍຢູ່ນີ້ເດີ ຂ້ອຍຊິໄປເອົາໂທລະສັບມາຖ່າຍພາບງາມໆ. ຕອນແລກຂ້ອຍຄິດວ່າເຈົ້າຖ້າຂ້ອຍເດີ ຂ້ອຍຊິໄປຢືມເຂົາກ່ອນ ນຶກວ່າແນວນັ້ນ. ບໍ່ໄດ້ໄປຢືມ ຂອງເຮົາກໍມີເດ້. ເຮົາຕ້ອງຖ່າຍຂອງເຮົາເພື່ອຢືນຢັນ. ເອົ້າ ໜຸ່ມລາວເນາະ ບໍ່ຕ້ອງຜິດ ບໍ່ຕ້ອງຖຽງກັນເດີເນາະ. ໂອ້ ແນ່ນອນ. ພາໄປພິສູດໄປເບິ່ງຕົວຈິງເລີຍເນາະ. ບ່າວລຸຍກໍລຸ້ນຢູ່ນີ້ເນາະ. ມາຢືນຢັນກັນເລີຍແນວນີ້ ແຮ່ງມັກ ຢືນຢັນໂລດນີ້ ຂ້ອຍສາຍຢືນຢັນຢູ່ແລ້ວ ສາຍພິສູດ. ມາແລ້ວ ບ່າວແຈັບ ມາແລ້ວ. ມາແລ້ວທຸກຄົນເນາະ. ເບິ່ງເດີພີ່ນ້ອງເດີ ເບິ່ງເດີ. ຫຍັງລະ ເບິ່ງຫຍັງລະ ບ່າວແຈັບ. ພີ່ນ້ອງເປັນໃດ? ຂ້ອຍຖາມເຈົ້າແດ່ ບ່າວແຈັບ. ຖະໜົນອີ່ຫຍັງວ່າສະອາດສະອ້ານເນາະ ຢູ່ປ່າຢູ່ດົງປານນີ້ ບໍ່ມີບ້ານຄົນອີ່ຫຍັງເລີຍທຸກຄົນ. ຂ້ອຍກໍຢາກໄດ້ຕົວໜ້ອຍເນາະ. ລົດລາງກໍບໍ່ມີຈັກຄັນເນາະ. ເພິ່ນເຮັດໄປໃສວະ? ຢູ່ໃນ ຄັນບໍ່ແລ່ນມານີ້? ຍັງບໍ່ທັນເຫັນ. ເພິ່ນຂຽນຫຍັງເລັວວະ? ປ່າແທ້ບໍ່ນີ້? ໄດ້ຍິນສຽງຫຍັງບໍ່? ເພິ່ນຂຽນວ່າເລັວໃສ່ເນາະ ວິ່ງເລັວອີ່ຫຍັງບໍ່ເນາະ? ເອີ້ນດົງແຫຼະນີ້ ປ່າເຂົາ ເອີ້ນວ່າທາງເຂົ້າປ່າແລ້ວບໍ່ ບ່າວແຈັບ? ສຸດຍອດເລີຍພີ່ນ້ອງ. ອໍ ສີສັນລວດລາຍເພິ່ນແຕ້ມໃສ່ໃນຖະໜົນນີ້ ແມ່ນໆໆ ພິລຶກເນາະທຸກຄົນເນາະ. ໄປທາງໜ້າຍັງມີ ບໍ່ວ່າເປັນກົດຈະລາຈອນຂອງປະເທດໄທ ເພິ່ນໃສ່ ມັນມີຄວາມໝາຍແຕ່ລະຢ່າງ ບ່າວລຸຍຄິດວ່າເປັນແບບນັ້ນທຸກຄົນເນາະ. ມາເບິ່ງນີ້ແຮງເລິກ ບ່າວໂບ້ ແຮງປ່າຄັກ. ອີ່ຫຍັງ ອີ່ຫຍັງ? ປ່າຂອງແທ້ນີ້ ເຫັນບໍ່? ອັນນີ້ປ່າບໍ່ນີ້ ບ່າວແຈັບ? ໂອ້ ເປັນປ່າເດ້ນີ້. ເປັນປ່າ ເປັນດົງ ເປັນທາງໄປໃສນີ້ເນາະ. ນີ້ ເອົາຊິ ເອົາຊິ ເຈົ້າມາເບິ່ງນີ້ ນີ້ ມາເບິ່ງປ້າຍນີ້ ເກົ່າແກ່ຂະໜາດໃດນີ້. ອໍ ເຂດອົງການບໍລິຫານສ່ວນຕຳບົນກູ່ຈານ. ກູ່ຈານເນາະ. ໂອ້ ວ່າຫັ້ນ ວ່າຈະວ່າກູ່ຈານ ຄືກູ່ຈານເນາະ. ກູ່ຈານ ກູ່ຈານ. ບ່າວແຈັບ ອັນນີ້ ຢູ່ແຖວຈັງຫວັດໃດເນາະນີ້ເນາະ? ຜ້າຂີ້ລິ້ວຫໍ່ທອງໄດ້ບໍ່? ເອີ ກໍເກືອບໄດ້ແລ້ວ ບ່າວໂບ້ນະ. ເກືອບໄດ້ ເກືອບໄດ້ ແຕ່ວ່າມັນບໍ່ຢາກລິ້ວປານໃດ. ໂອ້ ຫາກະເຫັນລົດມານີ້ທຸກຄົນເນາະ. ເຂົ້າໄປທາງໃນນີ້ ຖະໜົນນີ້ປູດ້ວຍໃບໄມ້ ໂອ້ ໄຕ່ລົງໄປເປັນຄອນກຣີດ. ໂອ້ ຄັນຢ່າງນັ້ນອາດລຽກໄດ້ ແຕ່ຕົງນີ້ມັນຢາກເປັນທອງແລ້ວ ມັນລິ້ວ ມັນບໍ່ຢາກຄ່ອຍມີປານໃດ ເພາະມັນກ້ຽງ. ຂະໜາດຖະໜົນຢູ່ໃນຊົນນະບົດ ເຂດຊົນນະບົດ ເຂດປ່າໃນດົງແບບນີ້ ເພິ່ນຍັງເຮັດຖະໜົນລາດຢາງສວຍງາມຢ່າງດີເລີຍທຸກຄົນ. ໂອ້ ເນາະ ເພິ່ນເຮັດຂະໜາດນີ້ເດ້ ປະເທດໄທ ບ່າວແຈັບ. ແລ້ວກໍເຈົ້າເບິ່ງຕົງໂຄ້ງເພິ່ນເຮັດ ເຫັນບໍ່? ໂອ້ ນີ້ ເຫັນບໍ່? ເຮັດເປັນສະທ້ອນໄດ້ນີ້ ສີແບບນີ້ຕ້ອງສີພິເສດ ເປັນສະທ້ອນ ສະທ້ອນແສງ ບ່າວໂບ້ເຫັນບໍ່? ຕາມໂຄ້ງ ເປັນສະທ້ອນແສງ ເລີຍ ຍາມກາງຄືນນີ້ໄດ໋ ປ່າຮູ້ເລີຍວ່າແສງຕາລົດກະທົບເຂົ້ານີ້ຮູ້ເລີຍ ຂ້າງໜ້າເປັນ ຖະໜົນສວຍງາມຍັງບໍ່ພໍທຸກຄົນ ເພິ່ນຍັງເຮັດລະບົບກັນຄວາມປອດໄພເນາະ ເອີ້ນວ່າເປັນສີສະທ້ອນ ເວລາເຮົາແລ່ນລົດຍາມກາງຄືນເນາະ ໜ້າຈະສະທ້ອນແສງອີ່ຫຍັງ ເຮັດໃຫ້ເຮົາມີສະຕິຕະຫຼອດເວລາເລີຍທຸກຄົນເນາະ. ໂອ້ ສຸດຍອດເນາະ. ດີກວ່ານີ້ອີກບໍ່? ດີກວ່ານີ້ເດ້. ເຈົ້າຊິໄປເບິ່ງບໍ່? ໄປເບິ່ງ ໄປພິສູດ. ພ້ອມຫຼືຍັງ? ພ້ອມແລ້ວ. ພ້ອມແລ້ວກໍໄປເລີຍ ໄປເລີຍ. ມານີ້ ມານີ້ ມາ ຂ້ອຍຊິພາເຈົ້າໄປ. ອຸ້ຍ ຈະຟັງຕິລະ ຄັກບໍ່? ຕົກອອນຊອນບໍ່ພີ່ນ້ອງ? ບ່າວແຈັບ ສຽງນີ້ ໂອ້ຍ ອ້ອຍອິງສຽງນົກ. ຖ້າພີ່ນ້ອງບ້ານເຮົາບໍ່ເຊື່ອ ຢືນຢັນແດ່. ບ້ານ ຢ້ານ ບໍ່ຢ້ານມະນຸດຖ້ຳມາຕົວະເປັນບ້ານຂອງບ້ານເຮົາ ມີສຽງນົກຫັ້ນນະ. ບໍ່ຢ້ານ ເພາະຫຍັງ? ພາສາ ເຫັນບໍ່? ອໍ 21 ຕັນ ນີ້ນະ ຢືນຢັນເດີພີ່ນ້ອງ ນີ້ຖະໜົນເຂົ້າປ່າເນາະ ເປັນໄປຕ່າງຈັງຫວັດ ຖະໜົນເຂົ້າປ່າ ບໍ່ແມ່ນຖະໜົນໄປນາອັນນີ້ເນາະ. ຂໍຢືນຢັນເນາະ ອັນນີ້ເພິ່ນເຮັດໄວ້ໃຫ້ປະຊາຊົນບ້ານເພິ່ນເນາະ ທຸກຄົນເນາະ. ອາດຈະການສັນຈອນອາດຈະບໍ່ໄດ້ໜາແໜ້ນ. ບ່າວແຈັບ ຢືນຢັນເພິ່ນບໍ່ເຊື່ອ. ເຫັນໄດ໋ ເຈົ້າຕ້ອງນັ່ງຢັນ ນັ່ງຢັນເນາະ ນັ່ງຢັນ ນອນຢັນ. ໂອ້ ໂອ້ ນອນຢັນກໍມີ. ໄປ ໄປ ຢ່າໄປຫາເຮັດຈັ່ງຊັ້ນ ພີ່ນ້ອງ ລົດບໍ່ມີ ພີ່ນ້ອງເຂົ້າໃຈວ່າ ໄປ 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 ເຮົາສຳຫຼວດຄວາມປອດໄພແລ້ວ ເອົາ ເນາະ ທາງເຂົ້າໄປປ່າຊິມີລົດໄດ້ຈັ່ງໃດ? ກໍນັ້ນແຫຼະ ໄປເບິ່ງຂ້າງໜ້າ ຂ້ອຍຊິພາເຈົ້າໄປເບິ່ງຜ້າຂີ້ລິ້ວຫໍ່ທອງ. ໄປ ໃສ ໄປ ໄປ ເບິ່ງແລ້ວ ບໍ່ສົງໄສ ຢາກເບິ່ງ ເພາະເຈົ້າເວົ້າຕົວນີ້ ຜ້າຂີ້ລິ້ວຫໍ່ທອງ ຂ້ອຍວ່າມັນຢາກເປັນທອງເລີຍ. ໂອ້ ໄປເບິ່ງ ໄປເບິ່ງ ໄປ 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 ໄປ. ເອີຍ ບ່າວແຈັບໄປ ດຽວຕິດຕາມບ່າວໂບ້ ບ່າວແຈັບໄປເບິ່ງດູເນາະ. ບ່າວແຈັບ ຂ້ອຍຊິພາເຈົ້າໄປເບິ່ງ ບ່າວແຈັບເອີຍ. ໄປ ໄປ ຢາກເບິ່ງ ຢາກເຫັນເລີຍນີ້. ອີກໜຶ່ງສະເໜ່ຂອງເມືອງໄທ ພີ່ນ້ອງເອີຍນະ. ນີ້ຄືສິ່ງທີ່ ດຽວລຸ້ນໄປເບິ່ງເນາະວ່າຈະມີໝູ່ບ້ານ ຫຼືວ່າມີອີ່ຫຍັງທຸກຄົນຢູ່ໃນທາງໜ້າເນາະ. ບ່າວແຈັບເອີຍ ສຸດຍອດ ບ່າວໂບ້. ໂອ້ ຖະໜົນ. ໂອ້ ເຈົ້ານີ້ຄືຕື່ນເຕັ້ນ ບໍ່ເຊື່ອ ໂອ້ໂຫ ມາຮອດບ້ານເນາະນີ້ ບ່າວໂບ້ເນາະ. ໂອ້ໂຫ ທາງເຂົ້າປ່າ ບ່າວແຈັບ. ນະ ຊ່ວງເວລາຕໍ່ຈາກນີ້ໄປ ຈະພາບ່າວແຈັບໄປເບິ່ງຜ້າຂີ້ລິ້ວຫໍ່ທອງ. ໂອ້ ໂອ້ ຫາກະເຫັນລົດມາເນາະ. ເປັນຄວາມປຽບເປີຍເດີ ຢ່າສູ່ວ່າບ່າວໂບ້ກັນແລ້ວກັນເນາະ. ນີ້ ບ່າວແຈັບເຫັນບໍ່ນີ້? ໂອ້ ລັດອອກມາເຫັນທົ່ງນາ. ນີ້ໆໆ ໃສໆໆ ນີ້ໆໆ ເຫັນບໍ່ນີ້? ໂອ້ ທອງໄດ້ຍັງບໍ່ລິ້ວເດ້. ເອົ້າ ມັນແຍກໄປກັນເລີຍອີກອັນນີ້. ຄອນກຣີດ ບ່າວໂບ້. ຢູ່ໃນປ່າດົງເລິກບ່ອນນີ້ຍັງມີສາມແຍກ ສີ່ແຍກທຸກຄົນເນາະ. ມັນແຍກໄປໝູ່ບ້ານ ແລ້ວແຍກໄປທົ່ງໄຮ່ທົ່ງນານີ້ເນາະ. ປ້າ ພີ່ນ້ອງເອີຍ ເຂົ້າປ່າ ຄອນກຣີດຢ່າງດີ. ປ່າ ປ່າໄມ້ໄຜ່ ພີ່ນ້ອງ. ໂອ້ຍ ເບິ່ງເອົາ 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 ເບິ່ງເອົາ. ໂອ້ ພີ່ນ້ອງ ບັນຍາກາດໃນປ່າ ໂອ້ ພີ່ນ້ອງເອີຍ. ບັນຍາກາດໃນປ່າວັງເວງ ແຕ່ວ່າຖະໜົນຫົນທາງນີ້ສວຍງາມເນາະ. ແມ່ນຫຍັງນີ້ເນາະ ເຂົ້າໄປໃສນີ້ ຈະມີປ້າຍບອກຢູ່ນີ້ເນາະ. ນີ້ໆໆ ເອົາໄປ ໄປ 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 ພີ່ນ້ອງ ໄປ ໄປ ໄປ. ຈອດຕົງນີ້ສັກໜ່ອຍກ່ອນນະ. ໂອ້ ແວະຈອດຂ້າງທາງ ໄປ ພີ່ນ້ອງ ໄປເບິ່ງນະ. ພິລຶກແທ້ ຜ້າຂີ້ລິ້ວຫໍ່ທອງ ຜ້າຂີ້ລິ້ວຫໍ່ທອງ ພີ່ນ້ອງເອີຍນະ. ໂອ້ ເຮັດແລ້ວໃໝ່ໆເດ້ພີ່ນ້ອງເອີຍ. ໂອ້ ບ່າວແຈັບ ຄືຈັ່ງວ່າຜ້າຂີ້ລິ້ວຫໍ່ທອງນະ ບ່າວແຈັບ. ໂອ້ ຄືຢູ່ພີ່ນ້ອງ ກໍຄືຜ້າຄຳປຽບເປີຍນີ້ກໍໃກ້ຄຽງ ຄືຖະໜົນເພິ່ນນີ້ຍັງໃໝ່ຂະໜາດເລີຍ ຍັງໃໝ່ຍັງງາມຂະໜາດທຸກຄົນ ພຽງແຕ່ວ່າ ດ້ວຍຄວາມທີ່ມີປ່າເນາະ ມີຕົ້ນໄມ້ ມີໃບໄມ້ຫຼາຍ ກໍເຮັດໃຫ້ ບໍ່ເຫັນວ່າຈະມີບ່ອນເປ່ເພເປັນຫຼຸມເປັນບໍ່ຈັກບ່ອນເລີຍທຸກຄົນເນາະ. ລົດໜ້າຈະບໍ່ຫຼາຍ. ໂອ້ ເລີຍມີໃບໄມ້ເດ້ບໍ່ແຈັບ. ແມ່ນໆໆ. ໂອ້ ເພິ່ນມີເສົາໄຟຢູ່ບໍ່ແຈັບ. ເຮົາສັງເກດເຫັນ ເສົາໄຟພຸ້ນບໍ່ແຈັບ. ແຕ່ວ່າມີເສົາໄຟຟ້າເຂົ້າໄປເນາະ ບ່າວລຸຍຄິດວ່າໜ້າຈະມີໝູ່ບ້ານອີ່ຫຍັງຢູ່ບໍ່ນີ້ເນາະ. ໄປເບິ່ງວ່າທາງເພິ່ນມາແຕ່ໃສ. ໂອ້ ໄປ ມາພີ້ ມາພີ້ ມາພີ້. ມາແຕ່ທາງໃສ ມາແຕ່ທາງໃດ? ເອົາ ໄປ ໄປ ໄປ. ຄືຢາກຈະບອກເລີຍວ່າພີ່ນ້ອງເອີຍນະ ນີ້ບ່າວໂບສັງເກດເຫັນເນາະ ເພິ່ນເຮັດທາງຄອນກຣີດນະ ແລ້ວກໍມີໄຟຟ້າເດ້ບ່າວແຈັບນີ້. ໂອ້ ເພິ່ນເຮັດໄຟຟ້າໃຫ້ເນາະ ເນາະ. ໂອ້ ແມ່ນມີໄຟເຍືອງທາງບໍ່ທຸກຄົນເນາະ. ໂອ້ ກໍຢູ່ໃນປ່າ ອີ່ຫຍັງພິລຶກພິໂລປານນີ້ເນາະ. ເພິ່ນມັກຢູ່ໃນປ່າເດ້. ເອົາລະ ທາງຄືເຂົ້າປ່າຄືຊິເປັນຈັ່ງຊີ້ ເປັນຈັ່ງຊີ້ ບ່າວແຈັບເອີຍ ພີ່ນ້ອງ. ງາມອີ່ຫຼີພີ່ນ້ອງເອີຍ. ນີ້ແຫຼະພີ່ນ້ອງເອີຍ ຄືປະເທດໄທ ນີ້ແຫຼະຄືໄທແລນນະ. ຢາກໃຫ້ທ່ານຜູ້ຊົມໄດ້ເຫັນທົ່ວໂລກແທ້ ເປັນຫຍັງບ່າວໂບກັບບ່າວແຈັບ ຄືຈັ່ງມັກຖ່າຍຖະໜົນຂອງເມືອງໄທແທ້ ເມືອງໄທແທ້. ຄັບ. ອີ່ພໍ່ອີ່ແມ່ເອີຍ ເບິ່ງເອົາເດີ ເບິ່ງເອົາເດີນີ້ ເມືອງໄທ ແລ້ວກະຄຳວ່າ ໂອ້ໂຫ ໄທແລນ. ຄຸ້ນຫູບໍ່ຄຳນີ້ບ່າວແຈັບ? ໂອ້ ສຸດຍອດ. ໂອ້ ຄຸ້ນຫູບໍ່ ຄຸ້ນຫູບໍ່? Oh my god Thailand. ໂອ້ ໄດ້ເວົ້າຝຣັ່ງພ້ອມ. ວັນນີ້ພາບ່າວແຈັບມາພິສູດນະຄັບ ບ່າວໂບກັບບ່າວແຈັບຢູ່ໃນພື້ນທີ່ຂອງຈັງຫວັດຍະໂສທອນ. ໂອ້ ຈັງຫວັດຍະໂສທອນ. ດ້ານໜ້າຂອງເຮົານີ້ຈະເປັນຖະໜົນນະຄັບ ຖະໜົນໝາຍເລກ 2005 ນະຄັບ ເປັນທາງຫຼວງຊົນນະບົດນະຄັບທ່ານຜູ້ຊົມຄັບ. ທາງຊ້າຍມືນະ ຈະສາມາດໄປເຊື່ອມຕໍ່ກັບຖະໜົນໝາຍເລກ 23 ໄດ້ເດ້. ບ່າວແຈັບເອີຍ ເຮົາຍ່າງມາສັກພັກບໍ່ເຫັນລົດສັກຄັນນະ ບ່າວໂບເນາະ. ບໍ່ເຫັນ ບໍ່ເຫັນ. ເຫດຜົນໜຶ່ງທີ່ເຮົາຈະເໝືອນລ່ອງລອຍ ລອຍລົດ ບໍ່ຢ້ານບໍ່ເນາະ ຫຼາຍເນາະ ບ່າວໂບເນາະ ຕົງນີ້ເນາະ. ແຕ່ກະແນ່ນອນແຫຼະ ຄົນທີ່ສັນຈອນກະສັນຈອນຢູ່. ບ່າວແຈັບ ເພິ່ນເຫັນຄວາມສຳຄັນຂອງຄົນທຸກຄົນເລີຍ. ເອົ້າ ເຂົ້າໄປເດີ ບໍ່ຢ້ານຕິເນາະ. ເຈົ້າປຽບເປີຍຄືຂ້ອຍວ່າ ຜ້າຂີ້ລິ້ວຫໍ່ທອງຄືຢູ່ບໍ່? ໂອ້ ເວີໂພດບໍ່? ມັນກໍບໍ່ເຖິງຂັ້ນເວີຢູ່ ຄື ເພິ່ນເນັ້ນຄວາມປອດໄພຂະໜາດທຸກຄົນ ຂະໜາດຖະໜົນຢູ່ໃນກາງປ່າແບບນີ້ເນາະ ເພິ່ນຍັງຕິດ ເອີ້ນວ່າຂອບທາງກັນ ກັນຊົນກັນຫຍັງ ປ້າຍບອກທາງ ຫຼືວ່າຕິດໂຕສະທ້ອນແສງອີ່ຫຍັງໃສ່ອ້ອມທາງນີ້ ຖືວ່າຄົບວົງຈອນເລີຍທຸກຄົນເນາະ. ເຫັນບໍ່? ເຮົາສັງເກດຈະເຫັນເນາະ ຈະມີປ້າຍມີຫຍັງບອກລະອຽດເລີຍເນາະ. ຖະໜົນທາງເພິ່ນກໍຈະມີການລົງສີອີ່ຫຍັງທີ່ວ່າກ່ຽວກັບການສັນຈອນຫັ້ນແຫຼະເນາະ ເປັນສີຂາວ ສີເຫຼືອງ ສີແດງ ອີ່ຫຍັງປະສົມປະສານກັນສວຍງາມຂະໜາດທຸກຄົນເນາະ. ໂອ້ ແມ່ນວ່າຢາກໄດ້ໂລດ. ຢາກໄດ້ກໍຊິເຮັດຈັ່ງໃດລະບັດທີນີ້? ກໍຍັງບອກແຫຼະ ຝັນໄວ້ກ່ອນ. ເອົ້າ ບ່າວແຈັບ. ຄັບ. ນີ້ເດ້ ທາງນີ້ ຝາກສະຫວັດດີທັກທາຍບ່າວຕົ້ນນຳເດີ ບ່າວຕົ້ນເອີຍ ບ່າວຕົ້ນເອີຍ. ໂອ້ ເອີ້ນບ່າວຕົ້ນລາວເບິ່ງນຳແດ່. ຮະ? ບ່າວຕົ້ນລາວຊິມາທາງນີ້ບໍ່? ເອົາ ໃຫ້ລາວເບິ່ງນຳແດ່ ເຈົ້າຊິເບິ່ງແຕ່ຜູ້ດຽວບໍ່ ດຽວນີ້ບ່າວແຈັບ? ນຶກວ່າບ່າວຕົ້ນຊິແອບມາທາງນີ້ບໍ່? ບ່າວລຸຍກໍຂໍເບິ່ງນຳເດີເນາະ ມີແຕ່ບ່າວຕົ້ນບ່າວຫຍັງເບິ່ງນຳເນາະ ບ່າວລຸຍກໍຊິເບິ່ງນຳນີ້ແຫຼະເນາະ. ໂອ້ ໄປເບິ່ງ ຜ້າຂີ້ລິ້ວຫໍ່ທອງພີ່ນ້ອງ. ໄປ ໄປ. ຕ້ອງຂໍໂທດຂໍອະໄພເດີ ບ່າວໂບປຽບເປີຍເພື່ອຈະໃຊ້ຄຳທີ່ບອກວ່າ ອາດຈະເປັນການເອັນເຕີເທນນະຮະ ໃນການຮັບຊົມນັ້ນເອງພີ່ນ້ອງຄັບ. ຄັບ. ນີ້ຄືປະເທດໄທນະ ສິ່ງທີ່ພວກເຮົາໄດ້ເຫັນ ແລະກໍສຳຜັດວັນນີ້ ທາງປະເທດໄທດີຂະໜາດ ດີເຫຼືອຫຼາຍ ດີສຸດຍອດເນຍ. ບ່າວແຈັບໜຸ່ມລາວເຫັນແລ້ວອຶ້ງທຶ້ງກໍວ່າໄດ້. ບຣາໂວ ນີ້ເພິ່ນບອກຮຽບຮ້ອຍ. ອໍ ໄລຍະທາງເພິ່ນແມ່ນບໍ່? ບໍ່ແມ່ນເດ້. ບໍ່ແມ່ນ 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 ບໍ່ແມ່ນ. ເອົາ ພີ່ນ້ອງ ດຽວບ່າວໂບຈະພາທ່ານຜູ້ຊົມເຂົ້າໄປເບິ່ງດ້ານໃນວ່າ ຖະໜົນເສັ້ນນີ້ໄປຮອດໃສ ເຊື່ອມຕໍ່ຈັ່ງໃດ? ໂອ້ ຜ້າຂີ້ລິ້ວຫໍ່ທອງຄືອີ່ຫຍັງບ່າວແຈັບ? ຜ້າຂີ້ລິ້ວຫໍ່ທອງ ດຽວຕິດຕາມບ່າວໂບກັບບ່າວແຈັບໄປເບິ່ງເນາະ. ຜ້າຂີ້ລິ້ວ ເພິ່ນຊິສອດຢູ່ໃສແທ້ທາງເສັ້ນນີ້ເນາະ. ແລະຫໍ່ດ້ວຍທອງຄຳເນາະ ເອົາມາຫໍ່ທອງຄຳໄວ້ຢ່າງເงี้ຍ ພໍແກະດູແລ້ວ ໂອ້ໂຫ ຈາກຜ້າເກົ່າໆ ແຕ່ວ່າຢູ່ຂ້າງໃນເປັນທອງ ວ່າຊັ້ນ ເປັນຂອງທີ່ມີຄ່າ. ໃຊ່ ນີ້ເໝືອນກັນ ຂ້າງໃຕ້ໃບໄມ້ເນີ້ຍ ໃຕ້ຝຸ່ນເນີ້ຍ ຄືຖະໜົນຄອນກຣີດ. ເສຍດາຍຖະໜົນເນາະ ບ່າວແຈັບເນາະ. ຕົວນີ້ເປັນຖະໜົນຄອນກຣີດຢ່າງດີເລີຍທຸກຄົນເນາະ. ໂອ້ ເພິ່ນເອົາງົບປະມານສ່ວນຕຳບົນ ສ່ວນໝູ່ບ້ານຢູ່ໃນເຂດດັ່ງກ່າວນີ້ມາສ້າງບໍ່ເນາະ. ໃຫ້ຄວາມສຳຄັນກັບປະຊາຊົນທຸກກຸ່ມທຸກຄົນ ບໍ່ວ່າຊິມີຄົນໜ້ອຍຫຼືຫຼາຍກໍແລ້ວແຕ່ ເພິ່ນກໍເຮັດໃຫ້ເນາະ ເພາະວ່າການສັນຈອນຈະໄດ້ສະດວກສະບາຍຂຶ້ນ. ເພິ່ນອາດຈະມີສິ່ງອື່ນ. ດຽວ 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 ເຈົ້າຕົວະແລ້ວ. ຕົວະຈັ່ງໃດ? ເພິ່ນວ່າຖະໜົນສະອາດ ຄືບໍ່ສະອາດຊະ? ກໍຢ່າງທີ່ບອກນະ ບາໂບ ດ້ວຍຄວາມທີ່ປະຊາຊົນສັນຈອນໜ້ອຍ ການທີ່ສັນຈອນໜ້ອຍ ຈະເບິ່ງລອຍລົດຕິ ແທບຈະບໍ່ມີລອຍລົດເນາະ ແລະອີກຢ່າງຕົງນີ້ເນາະ ເປັນ ມັນຈະມີສ້າງໃໝ່ ມີດິນພວກນີ້ ເພິ່ນຈະເປັນແດງຢູ່ເດ້ ເພິ່ນນະ ເພິ່ນຈະເປັນຝຸ່ນໃນດິນພວກນີ້ນະ ແລ້ວກະຕົ້ນໄມ້ ຈະເບິ່ງຕົ້ນໄມ້ດູ ບໍ່ໄດ້ຕັດລົງເດ້ ເພິ່ນບໍ່ໄດ້ຕັດລົງເດ້. ດ້ວຍຄວາມທີ່ເພິ່ນອະນຸລັກເນາະ ບາໂບ ບໍ່ແນ່ອາດຈະເປັນປ່າສະຫງວນເພິ່ນກໍໄດ້ແຖວນີ້ ບາໂບ. ໂອ້ ເນີ້ຍ ເດີ ເນີ້ຍ ສຸດຍອດອີ່ຫຼີເນາະ. ຕົ້ນໄມ້ບໍ່ແຈັບນະ. ໂຕນີ້ບ້ານບໍ່ແຈັບນີ້ ໜໍ່ມັນກິນແຊບເທົ່າໃດ. ໂຕນີ້ໃດ ແຊບເທົ່າໃດ. ບໍ່ແຈັບ ດຽວເຮົາໄປພິສູດກັນເນາະ ບໍ່ແຈັບເນາະ. ຄັບ ໄປພິສູດກັນ ວ່າຖະໜົນເສັ້ນນີ້ໄປຮອດໃສເນາະ. ແມ່ນໆ ໄປເລີຍ ໄປ ໄປ ເລີ່ມພິສູດກັນເລີຍ ບໍ່ແຈັບ. ຄັບ ຕິດຕາມບ່າວບົວກັບບໍ່ແຈັບໄປເບິ່ງເນາະ. ເຈົ້າເຫັນຄວາມຕື່ນເຕັ້ນມື້ນີ້ເປັນຈັ່ງໃດ ຄືຈັ່ງມີໜ້ອຍແທ້ ມີຈັກເປີເຊັນແດ່ນີ້? ຄືໂດຍຄວາມທີ່ ຈັ່ງໃດ ພາກຈະດີຂອງທອງກໍລໍລຸ້ນຢູ່ ພໍມາເຫັນຕົງນີ້ແລ້ວຊັດເຈນແຮງຂະໜາດທຸກຄົນເນາະ. ຖ້າເຮົາບໍ່ສັງເກດຄັກໆ ເຮົາອາດຊິເຫັນວ່າເປັນ ເປັນທາງດິນ ທາງດິນ ນີ້ ເປັນທາງດິນ ແຕ່ເຮົາລົງໄປເບິ່ງຄັກໆ ເຮົາຊິຮູ້ວ່າຂ້າງລ່າງຫັ້ນນະຄື ໂອ້ ຄອນກຣີດ ເຂົ້າໄປໃສເນາະ ມີເສັ້ນແບ່ງຈະລາຈອນຊັດເຈນ. ພຽງແຕ່ເບິ່ງຕົ້ນໄມ້ ໃຫ້ທຸກຄົນໂຟກັສທີ່ຕົ້ນໄມ້ນະຄັບທຸກຄົນ. ຕົ້ນໄມ້ນີ້ເປັນໄມ້ຢາງນານະທຸກຄົນເນາະ ຫຼືວ່າຕົ້ນດອກສະແບງບໍ ເພິ່ນເອີ້ນ ບາງຄົນເພິ່ນວ່າ ຖືກບໍ່ຖືກ ຕ້ອງກາບຂໍໂທດນຳເນາະ ບ່າວແຈັບເອີ້ນຕົ້ນຢາງນາ. ເບິ່ງ ທຸກມີທັງໄມ້ໄຜ່ໄມ້ຫຍັງ ຄຸມຖະໜົນໄວ້ເລີຍ ຄຸມຖະໜົນໄວ້. ທີນີ້ກໍລ່ວງຫຼົ່ນລົງມາເຕັມຖະໜົນເລີຍບາດທີນີ້ ທຸກຄົນເບິ່ງ ກໍເລີຍຄຸມຖະໜົນໄວ້ ຄຸມຖະໜົນໄວ້ ລົງໄປເລີຍເປັນຄອນກຣີດ ເປັນຄອນກຣີດ ເນາະ ບ່າວແຈັບເນາະ. ແມ່ນໆ ໂອ້ຍ ພໍ່ແມ່ເອີຍ ຖະໜົນເມືອງໄທ ບ່າວແຈັບ ສຸດຍອດ. ເຂົ້າໄປໃສເນາະ. ຝົນຕົກ ໂອ້ ເຈົ້າບໍ່ຍັງຢ້ານຂີ້ຕົມໃດ ມັນບໍ່ມີເດ້ບາດນີ້. ມັນຊິລາກຂີ້ຕົມ ບ່າວລຸຍຄິດວ່າທາງໃນຕ້ອງມີໝູ່ບ້ານເນາະ ອອກຊອດໄປຫາຖະໜົນເສັ້ນອື່ນແຫຼະເນາະ. ເນາະ ຕອນນັ້ນ ຕອນຊ່ວງໜ້າແລ້ງປາຍໆ ຊ່ວງເນີ້ຍເຂົາຈະຫຼາຍແດ່ໃບໄມ້ເນາະ. ໂອ້ ບ່າວແຈັບ ເພິ່ນມາສຸດຢູ່ພີ້ ບ່າວແຈັບ. ໂອ້ ສຸດຢູ່ໝ່ອງນີ້ບໍ? ນີ້ ສຸດຢູ່ໝ່ອງນີ້ ສຸດຢູ່ໝ່ອງນີ້. ໂອ້ ແຕ່ຕົງນັ້ນໄປເປັນລາດຢາງ ເປັນລາດຢາງ. ເອົາ ດຽວຊິໄປກັບລົດກ່ອນເດີພີ່ນ້ອງ ກັບລົດທາງໜ້າ. ຄັບ ບ່າວແຈັບເນາະ. ແມ່ນໆໆ ໂອ້ ແມ່ນໆ. ໂອ້ຍ ອໍ ພີ້ແລ້ວທຸກຄົນ. ປະເທດໄທເນາະ ບອກໄດ້ເລີຍວ່ານີ້ແຫຼະ ສິ່ງທີ່ຢາກຈະບອກວ່າຜູ້ບໍລິຫານຕ່າງກັນ ຜົນງານຍ່ອມແຕກຕ່າງກັນ ບ່າວແຈັບ. ແນ່ນອນຄັບ ບ່າວໂບ. ໂອ້ໂຫ ນີ້ເກີດຈາກພາສີຂອງປະຊາຊົນຄົນໄທ. ໃຊ່ຄັບ ເຂົ້າປ່າອີ່ຫຼີເດ້ ບ່າວແຈັບ. ໂອ້ຍ ແມ່ນອີ່ຫຼີ ຂອງແທ້ເດ້ນີ້ ບ່າວແຈັບ. ຂອງແທ້ ມີແຕ່ຕົ້ນໄມ້ ເອົ້າ ມີປ່າໄຜ່. ຖ້າບໍ່ມີຄົນເຊື່ອເຈົ້າ ເຈົ້າຊິຢືນຢັນຈັ່ງໃດລະ? ກໍຄລິບວິດີໂອເໝືອນເດີມ ກໍ ເພິ່ນເຮັດເປັນລະບຽບຮຽບຮ້ອຍເນາະທຸກຄົນເນາະ. ເບິ່ງດ້ວຍຕາ ພິຈາລະນາດ້ວຍຫົວໃຈ ແລ້ວກໍຕ້ອງເຊື່ອຢູ່ແລ້ວລະ ເພາະວ່າ ຄັນຫຼັກຖານຂະໜາດນີ້ເລີຍເນາະ ຫຼັກຖານທົນໂທ່. ພີ່ນ້ອງເອີຍ ນະຮະ ນີ້ບໍ່ເຊື່ອຈັກຊິວ່າຈັ່ງໃດແດ່ ບ່າວບົວກັບບ່າວແຈັບ ກໍຖືວ່ານຳຄລິບວິດີໂອນີ້ມາຝາກໃຫ້ພີ່ນ້ອງໄດ້ເຫັນໄດ້ຮັບຊົມເນາະ ພີ່ນ້ອງເອີຍນະ. ເນາະ ບ່າວໂບເນາະ. ຮະ? ຕົ້ນໄມ້ຢາງຫຼາຍແຮງ ໃບໄມ້ ໃບເພິ່ນຫຼົ່ນຫຼາຍແຮງເນາະ ໃບໄມ້ຢາງເນາະ. ຄົນໄທເພິ່ນຄືຊິດີໃຈ ແລ້ວກໍພູມໃຈຄັກເດ້ ບ່າວແຈັບ ເພິ່ນມີຖະໜົນດີເຊັ່ນນີ້. ແນ່ນອນແຫຼະ ກວາດໃບໄມ້ອອກ ສຸດຍອດເນາະ. ງາມ ຄອນກຣີດເລີຍແຫຼະ ພີ່ນ້ອງເອີຍນະ. ໂອ້ຍ ປະເທດໄທ ພີ່ນ້ອງເອີຍນະ ສິ່ງນີ້ ສິ່ງທີ່ຕື່ນຕາຕື່ນໃຈ ຖະໜົນຄອນກຣີດ ເຂົ້າໄປ ຈັກໄປໃສບໍ່ຮູ້ເລີຍ ໃນດົງໃນປ່າພີ່ນ້ອງ. ແລະກໍໃຝ່ຝັນຢາກຈະໄດ້ຖະໜົນແບບນີ້. ດີແລ້ວເພິ່ນບໍ່ໃສ່ໄຟເຍືອງທາງເຂົ້າພ້ອມທຸກຄົນ. ໂທ້ ອີ່ພໍ່ອີ່ແມ່ເລີຍ ເບິ່ງນ້ຳຕົກນ້ຳເຕົ້າເລີຍ ພີ່ນ້ອງເອີຍນະ. ນີ້ນະ ພີ່ນ້ອງເອີຍນະ ນີ້ເອົາມາເຊື່ອມຕໍ່ກັບທາງລາດຢາງ. ໂອ້ ມີໂຕອີ່ຫຍັງ? ໄປປ່າຄືເກົ່າ ບ່າວແຈັບ. ໂອ້ ມັນໝາຍເລກ 200 ສຸນັກໂຕໝານັ້ນເນາະ. ເຂົ້າບ້ານເນາະ. ຍັງ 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 ຍັງບໍ່ເຂົ້າບ້ານ. ໂອ້ ອອກມາຊອດຖະໜົນສາຍນີ້ທຸກຄົນ. ເຂົ້າບ້ານກໍແລ້ວກັນ ບ່າວບົວກັບ ໂຕນີ້ຈະເປັນເສັ້ນໃຫຍ່ໜ້ອຍໜຶ່ງເນາະ ສວຍງາມຂະໜາດ ເສັ້ນນີ້ສະອາດເລີຍເນາະ. ຖະໜົນກໍຕື່ນຕາຕື່ນໃຈ ໂອ້ ເກັບພາບບັນຍາກາດຝາກໄວ້ໃຫ້ພີ່ນ້ອງໄດ້ຮັບຊົມນຳເດ້. ຄັບ. ອໍ ໃນຊີວິດເຮົາໄດ້ມາເຫັນ ແລະ ກໍສຳຜັດສິ່ງນີ້ ພື້ນທີ່ຈັງຫວັດຍະໂສທອນ ພີ່ນ້ອງເອີຍນະ. ຕົງໄປຖະໜົນໝາຍເລກ 23. ຄັບ ບ່າວໂບ. ໂອ້ໂຫ ຈັງຫວັດຍະໂສທອນ. ດີໃຈ ດີໃຈຈັ່ງໃດ. ຢາກໄປເບິ່ງເນາະ ຢາກໄປທ່ຽວເດ້ເນາະ. ຂ້ອຍໄດ້ມາເຫັນ ຂ້ອຍໄດ້ມາຊື່ນຊົມດ້ວຍຕົວເອງ. ໂອ້ຍ ເຂົາຊິວ່າເຈົ້າຢາກເປັນຄົນໄທຈົນຕົວສັ່ນແລ້ວ. ກະແນ່ນອນເນາະທຸກຄົນເນາະ ກະຄືດ້ວຍຄວາມຮັກດ້ວຍຄວາມແພງ ບ່າວແຈັບຢືນຢັນສະເໝີ ຄວາມຮັກຄວາມແພງ ເຮົາເຫັນເພິ່ນດີ ເຮົາກໍດີໃຈນຳ ແລະກະອັນໃດທີ່ດີ ບ່າວແຈັບຈະເອົາໄປປັບໃຊ້ຢູ່ບ້ານເກີດເມືອງນອນ ແລະກະຢູ່ກັບຕົວບ່າວແຈັບພ້ອມ ດີຕໍ່ຕົວບ່າວແຈັບເອງ ແລະກະເຮົາໄດ້ສິ່ງທີ່ດີຈາກພີ່ນ້ອງຄົນໄທເພິ່ນ ເຮົາອາດຈະໄດ້ສິ່ງທີ່ດີໄປຝາກພໍ່ຝາກແມ່ຝາກພີ່ນ້ອງເຮົາກໍໄດ້ໄດ໋ ບ່າວໂບ. ເອົ້າ ເຫັນຖະໜົນດີແບບນີ້ ມີຄະຕິເຕືອນໃຈຝາກໄວ້ບໍ່? ຄະຕິເຕືອນໃຈ ມັນກະ ມັນກະຈັ່ງໃດ? ຖ້າເກີດຊິເວົ້າເຖິງຄະຕິເຕືອນໃຈນີ້ ຊິເວົ້າໃນແງ່ໃດລະ ບ່າວໂບ? ເອົ້າ ກະຖືວ່າພີ່ນ້ອງເອີຍເນຍ ເຫັນຖະໜົນດີ ເຫັນຜູ້ອື່ນໄດ້ດີ ເຫັນຜູ້ອື່ນປະສົບຜົນສຳເລັດໃນສິ່ງທີ່ດີ ກະເຮົາຄວນຈະຍິນດີກັບເຂົາແດ່ເນາະ ພີ່ນ້ອງເນາະ ບໍ່ແມ່ນວ່າ ຢ່າໄປອິດສາ ອິດສາເພິ່ນຢ່າງດຽວນະ. ຝາກເປັນຄະຕິເຕືອນໃຈກັນແລ້ວກັນເນາະ ພີ່ນ້ອງເນາະ. ຄັບຜົມ. ຄລິບວິດີໂອນີ້ຈະພາທ່ານຜູ້ຊົມເຂົ້າໄປເບິ່ງນະຮະ ຖະໜົນຈາກປ່າເຂົ້າໄປໃນໝູ່ບ້ານກັນແລ້ວກັນ ບ່າວແຈັບເອີຍນະ. ໂອ້ໂຫ ຍັງບໍ່ເຫັນຈັກໝູ່ບ້ານເລີຍເນາະ. ໄປເຊື່ອມຕໍ່ກັບໝູ່ບ້ານອີ່ຫຼີບໍ່ ຫຼືຂີ້ຕົວະ ບ່າວແຈັບ? ໂອ້ຍ ຕ້ອງ ນັ້ນ ຕ້ອງເຊື່ອມຕໍ່ ສຸດທ້າຍມັນກໍຕ້ອງມີບ້ານເນາະຫັ້ນນະ. ແຕ່ກໍເດີນມາສັກພັກ ນີ້ ນີ້ເດ້ ເພິ່ນບອກແລ້ວ ເພິ່ນບອກແລ້ວ ບ້ານປາກແຮດ ບ່າວແຈັບເອີຍ ໝູ່ທີ 4 ຕຳບົນນາຄຳ ອຳເພີຄຳເຂື່ອນແກ້ວ. ໂອ້ ເຫັນໝູ່ບ້ານແລ້ວເນາະທຸກຄົນເນາະ ເລີ່ມເຫັນໝູ່ບ້ານແລ້ວ. ທາງເຂົ້າປ່ານີ້ຮະ ໂອ້ ມາທາງເຂົ້າໝູ່ບ້ານແລ້ວພີ່ນ້ອງເອີຍ ໝູ່ບ້ານແລ້ວຄັບ ຄຳເຂື່ອນແກ້ວ ຕົງໄປດ້ານຊ້າຍມືໄປອຳເພີຫົວຕະພານ ໂອ້ ທາງຫຼວງຊົນນະບົດໝາຍເລກ 2 ໂອ້ ມີໄຟມາມີ ມາມີຢູ່ທຸກຄົນ ຄັບ ບາໂວ ນີ້ເຂົ້າໝູ່ບ້ານແລ້ວເດີພີ່ນ້ອງເອີຍນະ ເຫັນບໍ່ ມາຈາກໝູ່ບ້ານ ເຫັນບໍ່ ທາງແຍກມີລົດເຂົ້າເມື່ອໃດ ລະວັງເດີ ເມື່ອໄຟກະພິບ ເພິ່ນບອກ ນີ້ພີ່ນ້ອງ ນີ້ ໂອເຄ ນີ້ຈະເປັນໝູ່ບ້ານເນາະທຸກຄົນເນາະ ນີ້ທຸກຄົນ ພີ່ນ້ອງເອີຍ ລົງໄປ ໂອ້ ມີຕົ້ນຕານຕົ້ນພ້າວອີ່ຫຍັງ ນີ້ບໍ່ເຈັບນະ ງຽບສະຫງົບ ເປັນຕາໜ້າຢູ່ຂະໜາດເນາະ ເຫັນບໍ່ທຸກຄົນ ກ້ອງວົງຈອນປິດ ແຍກອະລັງການເລີຍນະ ຖະໜົນໃນໝູ່ບ້ານແບບນີ້ຍັງມີຮອດກ້ອງວົງຈອນປິດ ທຸກຄົນສັງເກດເບິ່ງເນາະນີ້ ໂອ້ໂຫ ສຸດຍອດເລີຍເນາະ ຮັບປະກັນຄວາມປອດໄພເນາະ ຂອງພໍ່ແມ່ພີ່ນ້ອງປະຊາຊົນ ເພິ່ນຍັງຕິດກ້ອງວົງຈອນປິດໃຫ້ອີກ ມີຕຳຫຼວດທີສອງພ້ອມເນາະ ບ້ານນອກ ນີ້ພີ່ນ້ອງເອີຍ ປ້າຍຊັດເຈນຈະລາຈອນນະ ນີ້ຄືນຳສະເໜີ ເພາະວ່າມີ FC ຫຼາຍທ່ານບອກໃຫ້ເຮົາວ່າ ເຮີ້ຍ ບ່າວບຸກໄປຕ່າງຈັງຫວັດປະເທດໄທ ຖ່າຍໃຫ້ເບິ່ງແດ່ວ່າຊັ້ນ ໄປຕ່າງຈັງຫວັດ ໄປເບິ່ງບ້ານນອກໃຫ້ເບິ່ງແດ່ ເພິ່ນບອກຊີ້ບໍ່ ແມ່ນ ນີ້ບ້ານນອກນະທຸກຄົນ ແຕ່ບ້ານນອກນີ້ ບ້ານນອກເພິ່ນນີ້ ຖະໜົນຕ້ອງລາດຢາງ ທຸກສິ່ງທຸກຢ່າງເພິ່ນຊັດເຈນໃນສິ່ງ ມີກ້ອງວົງຈອນປິດທຸກຄົນເນາະ ໄປໆໆ ລົດມາແລ້ວບໍ່ແຈັບ ໂອ້ ໄປເຮົາ ນີ້ແຫຼະອີກໜຶ່ງສະເໜ່ຂອງບ່າວແຈັບ ຢາກໃຫ້ບ່າວແຈັບໄດ້ເຫັນເນາະ ນີ້ຄືບ້ານນອກຕ່າງຈັງຫວັດຂອງປະເທດໄທ ບ່າວແຈັບເອີຍ ໂອ້ ຖະໜົນດີ ກ້ອງວົງຈອນປິດກໍມີ ຢາກນຳສະເໜີໃຫ້ພີ່ນ້ອງໄດ້ເຫັນໄດ້ຮັບຊົມເດີ ພຸ້ນນະພີ່ນ້ອງ ບາງທາງເຂົ້າບ້ານ ທາງເຂົ້າຊອຍ ເບິ່ງຕິລະບ່າວແຈັບ ເປັນແຍກ ແຕ່ລະແຍກເປັນລາດຢາງເນາະ ໂອ້ ມີເສັ້ນແຍກແຕ່ລະອີກນີ້ກະ ນະ ເບິ່ງນີ້ບ່າວແຈັບເອີຍ ຈະເບິ່ງນີ້ ຈະເບິ່ງນີ້ບ່າວແຈັບ ຈັກໃສ່ ໂອ້ ແຕ່ຈະເປັນໃຈກາງໝູ່ບ້ານແຫ່ງນີ້ເນາະ ນີ້ເບິ່ງນຳຂ້ອຍແດ່ ບ່າວແຈັບ ເບິ່ງນຳຂ້ອຍແດ່ ອີ່ພໍ່ອີ່ແມ່ເອີຍ ໝູ່ບ້ານທຳມະດາ ແຕ່ວ່າຖະໜົນໄມ່ທຳມະດາ ໂອ້ໂຫ ໃນໝູ່ບ້ານປະເທດໄທ ບ່າວແຈັບ ຈະເບິ່ງນີ້ ບ້ານນອກປະເທດໄທນີ້ມີຂີ້ງົວຍ່າງພ້ອມນະ ບ້ານນອກເຂົາ ແມ່ນວ່າສວຍງາມ ບ້ານເຮືອນ ບ້ານຫຼັງບັກໃຫຍ່ໆ ຈະເບິ່ງນະຮະ ຈັກຊິໃຫ້ວ່າຈັ່ງໃດ ບ່າວແຈັບເອີຍ ມີຄອນກຣີດ ມີລາດຢາງແບບນີ້ເນາະ ບ່າວໂບເນາະ ພີ່ນ້ອງຄັບ ຂອງແທ້ບໍ່ ບ່າວແຈັບ ວ້າຍ ເຫັນບໍ່ ໄກ່ ບອກແລ້ວ ໄກ່ ເຫັນບໍ່ ໄກ່ຍ່າງ ຮະ ນ້ອງນາຍໄກ່ຍ່າງ ຕົວນີ້ຊິເປັນໃຈກາງໝູ່ບ້ານເນາະ ສົມມາສ້າງວ່າ ພີ່ນ້ອງເອີຍນະ ເອົ້າ ພີ່ນ້ອງຄັບ ດຽວບ່າວໂບຈະອອກໄປດ້ານນອກຈັກໜ່ອຍກໍແລ້ວກັນເນາະ ພີ່ນ້ອງເນາະ ໄປ ບ່າວແຈັບ ໄປ ໃຫ້ເບິ່ງສ່ຳນີ້ເດີ ຄັບ ໂອ້ ບ່າວແຈັບ ແຕ່ບ່າວໂບ ເຈົ້າເຫັນແລ້ວເຈົ້າຢ່າອິດສາປະເທດໄທເດີ ອິດສາຕັ້ງແຕ່ເລີ່ມເຫັນແລ້ວຂ້ອຍ ໂອ້ ກະນີ້ແລ້ວພີ່ນ້ອງເອີຍນະຮະ ໄປໃສກໍມາໃສກໍແລ້ວແຕ່ ບ່າວເອງກໍພິສູດເຫັນແລ້ວວ່າປະເທດໄທບໍ່ທຳມະດາເນາະ ພີ່ນ້ອງເນາະ ຫຼາຍໆສິ່ງຫຼາຍໆຢ່າງນະ ຈະເບິ່ງທີ່ບ່າວແຈັບ ກອງຂີ້ງົວ ກອງຂີ້ຄວາຍ ບ່າວແຈັບເອີຍນະ ຝາກຄລິບວິດີໂອນີ້ໄວ້ເນາະ ພີ່ນ້ອງເນາະ ເບິ່ງແລ້ວ ຂີ້ງົວເນາະ ຍິນດີ ເບິ່ງແລ້ວກໍຊື່ນຊົມ ຊື່ນຊົມປະເທດໄທເນາະ ພີ່ນ້ອງ ບໍ່ແມ່ນວ່າຊິຊ້ຳເຕີມ ແລະກໍຈັບຜິດຢ່າງດຽວເນາະ ພີ່ນ້ອງເນາະ ຄັບຜົມ ບໍ່ມີໃຫ້ຈັບຜິດ ປະເທດໄທຂອງຈິງຂອງແທ້ ເບິ່ງເອົາໂລດ ພີ່ນ້ອງເອີຍນະ ຄັບຜົມ ນີ້ຄືບ້ານນອກຊົນນະບົດປະເທດໄທ ໃນພື້ນທີ່ຈັງຫວັດຍະໂສທອນ ຄັບຜົມ ກໍແລ້ວກັນ ກໍແລ້ວກັນ ຄັບ ພີ່ນ້ອງ ຝາກໄວ້ໃນອ້ອມອົກອ້ອມໃຈກັນແລ້ວກັນ ທ່ານຜູ້ຊົມຄັບ ບ່າວແຈັບ ຄັບຜົມ ສະຕໍຣີຊີວິດນະຮະ ຄັບຜົມ ບ່າວແຈັບ ສະຕໍຣີຊີວິດນະຮະ ບ່າວໂບໂຊລາ ສຽງແຄນລາວ ພີ່ນ້ອງເອີຍ ເອົາ ເປັນຈັ່ງໃດເນາະ ພີ່ນ້ອງ ຫຼັງຈາກທີ່ໄດ້ເບິ່ງໄດ້ຊົມຖະໜົນຫົນທາງຢູ່ໃນປະເທດໄທ ໂດຍສະເພາະແມ່ນຢູ່ໃນເຂດຊົນນະບົດ ເຂດບ້ານນອກຄອກນາຂອງປະເທດໄທເນາະ ເຊິ່ງວ່າຢູ່ໃນປ່າເລິກພຸ້ນເລີຍທຸກຄົນ ບໍ່ຄ່ອຍຈະມີບ້ານຄົນດອກ ແຕ່ວ່າຖະໜົນຫົນທາງຂອງເພິ່ນກໍຍັງເປັນຖະໜົນທີ່ວ່າສວຍງາມ ສະອາດ ແລະກໍໄດ້ມາດຕະຖານ ທີ່ວ່າເຂົ້າໄປປ່າເລິກສ່ຳໃດ ຖະໜົນກໍຍັງສວຍງາມຄືເກົ່າທຸກຄົນ ແຖມຍັງມີສາມແຍກສີ່ແຍກອີກຢູ່ໃນເຂດດັ່ງກ່າວທຸກຄົນ. ປ້າ ບ່າວລຸຍກໍເຊື່ອເລີຍເນາະວ່າປະເທດໄທເພິ່ນພັດທະນາໄປທຸກຈຸດທຸກແຈ ທີ່ວ່າມີຄົນເດີນທາງ ແລ້ວມີໝູ່ບ້ານ ມີຊຸມຊົນຢູ່ໃນເຂດດັ່ງກ່າວ ເພິ່ນກໍຈະສ້າງຖະໜົນຫົນທາງເຂົ້າໄປໃຫ້ທົ່ວເຖິງໝົດທຸກບ່ອນເນາະ ລວມທັງມີໄຟຟ້າ ນ້ຳປະປາ ຫຼືວ່າມີສິ່ງອຳນວຍຄວາມສະດວກຕ່າງໆ ເພື່ອໃຫ້ປະຊາຊົນຢູ່ດີກິນດີມີຄວາມສຸກເນາະທຸກຄົນ. ດັ່ງທີ່ເຮົາໄດ້ເຫັນບ່າວໂບກັບບ່າວແຈັບພາເຮົາໄປເບິ່ງໄປຊົມຕົວຈິງຫັ້ນແຫຼະເນາະ. ຂະໜາດວ່າໝູ່ບ້ານນ້ອຍໆ ເພິ່ນຍັງມີກ້ອງວົງຈອນປິດຕິດໃຫ້ຢູ່ໃນໝູ່ບ້ານ ຫຼືວ່າຂ້າງຖະໜົນນັ້ນເລີຍທຸກຄົນ. ປ້າ ມັນກໍບົ່ງບອກເຖິງຄວາມເຮັດໃຫ້ເຮົາຮູ້ສຶກອຸ່ນໃຈເວລາທີ່ເກີດເຫດຮ້າຍ ຫຼືວ່າເກີດອີ່ຫຍັງຂຶ້ນທຸກຄົນ ເຮົາກໍຈະມີກ້ອງວົງຈອນປິດເພື່ອເປັນຫຼັກຖານອັນໜຶ່ງ ຫຼືວ່າເຮັດໃຫ້ເຮົາເຫັນສິ່ງທີ່ເກີດຂຶ້ນເນາະ. ແລະກໍນອກຈາກນັ້ນ ເຮົາກໍຍັງໄດ້ເຫັນຄວາມສຸກຂອງໜຸ່ມລາວ ແລະກໍປະຕິກິລິຍາຂອງເພິ່ນ ໃນສິ່ງທີ່ເພິ່ນຕື່ນຕົກໃຈກັບຖະໜົນຫົນທາງຢູ່ໃນປະເທດໄທ ຢູ່ໃນເຂດຊົນນະບົດດັ່ງກ່າວຫັ້ນແຫຼະເນາະ. ດັ່ງທີ່ເຮົາເຫັນຢູ່ໃນພາບມັນ ຂະໜາດບ່າວລຸຍເບິ່ງຜ່ານມືຖືຊື່ໆ ກໍຍັງຮູ້ສຶກແບບວ່າ ໂອ້ ວ້າວ ໂອ້ໂຫ ໄປເລີຍເນາະ ກັບສິ່ງທີ່ບ່າວໂບໄດ້ນຳສະເໜີຖະໜົນຫົນທາງຢູ່ໃນປະເທດໄທທຸກຄົນ. ທັງໝົດນີ້ກໍເປັນເລື່ອງລາວດີໆທຸກຄົນເນາະ ທີ່ບ່າວລຸຍໄດ້ນຳມາ ຝາກມາຕ້ອນພີ່ນ້ອງຢູ່ໃນຄລິບວິດີໂອນີ້ເດີ. ຖ້າທ່ານໃດມີຄວາມຄິດເຫັນແນວໃດທີ່ໄດ້ເຂົ້າມາເຫັນເລື່ອງລາວນີ້ ກໍສາມາດຄອມເມັນມາໂອ້ລົມກັບບ່າວລຸຍໄດ້ຢູ່ໃນໃຕ້ຄລິບວິດີໂອໄດ້ເນາະ. ສຳລັບມື້ນີ້ເນາະ ບ່າວລຸຍກໍຊິຂໍອຳລາພາຈາກໃຫ້ພີ່ນ້ອງພຽງສ່ຳນີ້ເດີເນາະ. ສຸດທ້າຍນີ້ຂໍກ່າວຄຳວ່າ ສະບາຍດີ ບາຍບາຍ.